ສະບາຍດີຕອນເຊົ້າທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນເສົາ 8 ມີນາ 2025. ຕອນນີ້ເຮົາກໍຢູ່ທີ່ເສັ້ນທາງຖະໜົນ 450 ປີ ຈາກຕົວເມືອງອອກມາສູ່ຊານເມືອງ. ເຮົາກຳລັງມຸ່ງໜ້າທີ່ຈະໄປສະຖານີລົດໄຟນະຄອນຫຼວງວຽງຈັນ ຫຼືວ່າສະຖານີລົດໄຟຄວາມໄວສູງນະຄອນຫຼວງວຽງຈັນ. ແລ້ວເຮົາກໍຈະໄປອັບເດດສະຖານີລົດໄຟຄວາມໄວສູງນະຄອນຫຼວງວຽງຈັນໃນປີ 2025 ວ່າມາຮອດປັດຈຸບັນນີ້ເປັນຈັ່ງໃດແລ້ວ? ມີຄົນໄປທ່ຽວຢູ່ບໍ່? ມີຄົນຂີ່ລົດໄຟຢູ່ບໍ່? ເຮົາມາເບິ່ງນຳກັນເດີເຈົ້າທ່ານຜູ້ຊົມ. ເຈົ້າ ກ່ອນຊາມເຂົ້າໄປຮອດເນາະ ລະຫວ່າງເສັ້ນທາງ 450 ປີ ເຂົ້າໄປຫາທາງສະຖານີລົດໄຟ ປະມານກິໂລແມັດກວ່າ ຫຼືວ່າຫຼັກປາຍ. ເສັ້ນທາງນີ້ແຫຼະເຈົ້າທ່ານຜູ້ຊົມ ເຮົາເຫັນນຳກັນນີ້ນະ ມັນຍັງຄົງເປັນເສັ້ນທາງທີ່ແບບວ່າຢາກເປັນຂຸມໜ້ອຍໜຶ່ງແລ້ວນີ້ນະ ເພາະວ່າລົດທ່ຽວຫຼາຍເຈົ້າ ລົດທ່ຽວຫຼາຍນີ້ ເລີ່ມເປັນຂຸມເລີຍເດ້ນີ້ ກຶກໆກັກໆເລີຍເດ້ນີ້ ເປັນຂຸມແລ້ວເນາະ. ໃຈແທ້ນີ້ ໂອ້ຍ ຢາກໃຫ້ເຮັດເດ້ເນາະ ແຕ່ວ່າອະນາຄົດນີ້ກໍໜ້າຈະເຮັດຢູ່ດອກ ຕາມເບິ່ງນີ້. ແຕ່ວ່າ ໂອ້ ຄັນເປັນໄປໄດ້ນີ້ ຢາກໃຫ້ເຮັດໄວໆເດ້ ເສັ້ນທາງເຂົ້າມານີ້. ແຕ່ຖະໜົນ 450 ປີ ເຂົ້າໄປຫາສະຖານີນີ້ນະ ຫຼັກປາຍໜຶ່ງນະ ເອົາເປັນແບບເສັ້ນທາງປູຄອນກຣີດຄືກັນກັບມາແຕ່ຈຸດເບື້ອງນັ້ນຫັ້ນນະ ເບື້ອງຫຼັກ 16 ຫັ້ນນະ ມັນຈັ່ງຊິເໝາະສົມບໍ່ເນາະ? ຄວາມຄິດເຫັນເຮົາດອກອັນນີ້ນະ ເພາະວ່າຈຸດເບື້ອງນີ້ນີ້ມັນເປັນເສັ້ນທາງໃຫຍ່ອີ່ຫຼີໃດ໋ ແລ້ວກະເປັນຈຸດເຊື່ອມຕໍ່ຫຼາຍຢ່າງ ຈຸດເຊື່ອມຕໍ່ລະຫວ່າງຕົວເມືອງນະຄອນຫຼວງວຽງຈັນເຂົ້າມາຫາສະຖານີລົດໄຟນີ້ນະເນາະເຈົ້າ ແລ້ວກະເປັນຈຸດເຊື່ອມຕໍ່ມາຈາກເບື້ອງພຸ້ນ ທາງທ່າເຮືອພຸ້ນນະ. ທ່າເຮືອຢູ່ ມີຫຍັງໄປທາງທ່າເຮືອ ກະແນ່ນອນລະເຈົ້າ ຂົວມິດຕະພາບລາວໄທແຫ່ງທີ 1 ເປັນຂົວມິດຕະພາບສາກົນ. ສະນັ້ນລ້ວນແລ້ວແຕ່ວ່າເປັນຈຸດທີ່ສຳຄັນ ເປັນເສັ້ນທາງໃບໜ້າໃບຕາເລີຍຫັ້ນນະ. ຢາກໃຫ້ແຂກໄປໄທມາ ຄືເພິ່ນວ່າຫັ້ນນະເຈົ້າ ນັກທ່ອງທ່ຽວ ກໍຕ້ອງແບບວ່າຢາກໃຫ້ແບບວ່າເປັນເສັ້ນທາງຫັ້ນ ມັນລາບລື່ນກວ່ານີ້ແດ່ນະ ຊິໄດ້ບໍ່ນໍ? ມຸມມອງຂອງເຮົາເນາະ ຢາກໃຫ້ໄດ້ເສັ້ນທາງດີວ່າຊັ້ນຊະ ໃຫ້ມັນກວ້າງຂຶ້ນກວ່າເກົ່າອີກ. ແນ່ນອນແລ້ວ ຄັນປູຄອນກຣີດອອກໄປນີ້ກໍຊິກວ້າງຂຶ້ນ ແລ້ວກໍມັນເບິ່ງກໍຊິສະຫວ່າງສະເຫວີຍຂຶ້ນ ແລ້ວກໍຈະບໍ່ແອອັດໃນອະນາຄົດເນາະເຈົ້າ. ນີ້ເສັ້ນທາງນີ້ມັນຍັງເປັນຢາງຢູ່ ແຕ່ແລ້ວກໍຢາງກໍເປັນລັກສະນະແບບ ມັນຊິວ່າຈັ່ງໃດ ມັນເປັນຂຸມແລ້ວຫັ້ນນະເຈົ້າ ມັນເປັນຂຸມນ້ອຍໆ ນ້ອຍໆແລ້ວຫັ້ນນະ. ຢາກໃຫ້ເຮັດໃຫ້ມັນຈະສົມໃບໜ້າໃບຕາສະຖານີລົດໄຟຄວາມໄວສູງຂອງລາວເຮົານີ້ແມ້ເນາະ. ນີ້ມາຮອດຈັ່ງຊີ້ນີ້ຄັກ ນີ້ຈຸດໜ້ອຍດຽວໜຶ່ງນະເຈົ້າ ບໍ່ໄດ້ໄກເນາະ. ຄືເວົ້າແຫຼະ ນີ້ກໍເປັນການສະແດງຄວາມຄິດຄວາມເຫັນເດີເຈົ້າ ຜິດພາດປະການໃດຕ້ອງຂໍອະໄພ. ເຮົາກໍດ້ວຍຄວາມຢາກເຫັນເສັ້ນທາງລົດ ເຂົ້າໄປຫາເສັ້ນທາງລົດໄຟ ມັນຄັກຄືກັນກັບລົດໄຟຫັ້ນນະເຈົ້າ. ໂອ້ ສຸດຍອດເດ້ລົດໄຟບ້ານເຮົານີ້ ຜູກແຂນຄູ່ກໍມີ ປະຕູໂຂງເຂົ້າເປັນເອກະລັກເບິດຫັ້ນນະ. ເສັ້ນທາງເຂົ້າມາ ເຂົ້າໄປຫາສະຖານີ ຄືເຫັນນຳກັນນີ້ ລາບລື່ນ ສະດວກສະບາຍ ເປັນທາງຄອນກຣີດ ແລ້ວກະປູ ຂີດເສັ້ນແຕ້ມເສັ້ນແບ່ງເສັ້ນຈະລາຈອນຊັດເຈນ ມີໄຟເຍືອງທາງຄົບ ອັນນີ້ນະ ໂອ້ ຄັກ ອັນນີ້ນະ ຈັ່ງເປັນແບບນີ້ເນາະ ຈັ່ງແມ່ນເນາະ. ແຕ່ນີ້ເຂົ້າໄປຫາສະຖານີນີ້ອີກກໍປະມານຫຼັກໜຶ່ງນີ້ແຫຼະເຈົ້າ. ຄັນບໍ່ຮອດກໍຊິຍັງໜ້ອຍໜຶ່ງນີ້ນະ ຍັງປະມານ 800 ນີ້ແຫຼະ ເອົາຈັ່ງຊີ້ຊະ. ສະນັ້ນເຮົາເຫັນນຳກັນນີ້ເນາະ ອັບເດດລ່າສຸດກັບປີ 2025 ມີຫຍັງແດ່ ຄວາມຄືບໜ້າ ບໍ່ເຫັນຫຍັງຫຼາຍເຈົ້າ ນອກຈາກວ່າມີປ້າຍເນາະ ປ້າຍໂຄສະນາຫຍັງຕ່າງໆ ຕາມສອງຂ້າງທາງ ແລ້ວກະເຮົາເຫັນໄດ້ວ່າກໍມີການປຸກສ້າງເລັກໆນ້ອຍໆເຈົ້າ. ແຕ່ວ່າຕາມແຜນການຂອງເພິ່ນນີ້ ແມ່ນວ່າຈະມີສິ່ງອຳນວຍຄວາມສະດວກຄົບຊຸດຢູ່ໃນນີ້ເນາະ ຕາມແລວເສັ້ນທາງລົດໄຟ ຕາມຈຸດສະຖານີຫຍັງຕ່າງໆນີ້ນະ ຂອບເຂດອ້ອມຮອບເສັ້ນທາງນີ້ ຖືວ່າມີໂຄງການໃນແບບຂອງເພິ່ນເນາະ ເພາະວ່າເພິ່ນກໍໄດ້ລົມກັນນັ້ນແຫຼະ ວ່າຕ້ອງໄດ້ເຮັດວ່າຊັ້ນຊະ. ເຊັ່ນວ່າຫ້າງສັບພະສິນຄ້າບໍ ໂຮງແຮມ ຄອນໂດ ເພື່ອຄວາມສະດວກສະບາຍຂອງຜູ້ໂດຍສານໃນອະນາຄົດທີ່ຈະເດີນທາງພັກເຊົາອີ່ຫຍັງຕ່າງໆເດ້ ກໍຊິປະມານນີ້ເຈົ້າ. ມາຮອດນີ້ກໍເຫັນວ່າຄວາມແຕກຕ່າງ ກະຮ້ານຂາຍເຄື່ອງ ໂດຍສະເພາະແມ່ນຂອງກິນສຸກ ກະໜາຫູໜາຕາຂຶ້ນ. ອັນນີ້ກະຖືວ່າເປັນການສ້າງລາຍໄດ້ໃຫ້ກັບປະຊາຊົນຜູ້ທີ່ມາຂາຍ ເພາະວ່າ ຢູ່ຂອບເຂດໃນເບື້ອງດິນຕອນທາງຊິເຂົ້າສະຖານີເນາະ. ແມ່ນຜູ້ຄົນຫຼາຍແຕ່ເຊົ້າແທ້ ທ່ານຜູ້ຊົມເບິ່ງເອົາ. ໂອ້ຍ ລົດມາແລ້ວ ມາຈອດກັນຢູ່ພີ້ ສະເພາະວ່າບໍ່ເຫັນເນາະ ຢູ່ທາງໃນເພິ່ນແຮງເຕັມເລີຍລະນີ້ນະ. ຕອນນີ້ເຮົາມານີ້ປະມານ 7 ໂມງຍັງເດີເຈົ້າ 7 ໂມງຍັງ 25. ໂອເຄ ປະມານນີ້ເຈົ້າ 7 ໂມງຍັງ 25 ລົດຫຼາຍແທ້ໆນີ້. ຕອນນີ້ທີ່ວ່າຕິດຂັດກັນຢູ່ນີ້ໜ້ອຍໜຶ່ງນີ້ນະ ແມ່ນວ່າເພິ່ນເປັນຈຸດບ່ອນເກັບປີ້ເດ້. ແຕ່ກີ້ນີ້ຖືວ່າແມ່ນໃຜຊິເຂົ້າໄປທາງໃນນີ້ ແມ່ນວ່າຕ້ອງບອກເພິ່ນກ່ອນເນາະວ່າ ໂອ້ ເຂົ້າໄປສົ່ງແລ້ວກໍອອກມານີ້ ແມ່ນບໍ່ເສຍເງິນຈັກກີບນະເຈົ້າ. ແຕ່ວ່າເບິ່ງດູ ປີ 2025 ນີ້ຈະເປັນແນວໃດນີ້ເນາະ ມັນຊິໄດ້ເສຍບໍ່ ຫຼືວ່າແນວໃດ ຫຼືວ່າຈັ່ງໃດເນາະ. ເພາະວ່າເຫັນລົດຫຼາຍຈັ່ງຊີ້ ແລ້ວກໍເຫັນມີພະນັກງານມາຍ້າຍປອກຍ້າຍປີ້ບໍ່ ຫຼືວ່າແນວໃດນີ້ເຈົ້າ. ຖ້າເບິ່ງນຳກັນເຈົ້າ ທ່ານຜູ້ຊົມ ວ່າເປັນແນວໃດເນາະ. ຖ້າເບິ່ງນຳກັນຕື່ມ. ມັນເປັນສອງແລ້ວເດີເຈົ້າ ໄປແລ້ວໃດກໍໄດ້. ບາງກີ້ແອດມິນກໍໄປຢູ່ແຕ່ໝົ້ນແຕ່ກົ້ນເຂົາຫັ້ນເນາະ. ຄວາມມັກສ່ວນຕົວນີ້ນະເຈົ້າ ທ່ານຜູ້ຊົມ ເຮົາບໍ່ມັກທີ່ຈະໄປແຊງເຂົາ ແບບວ່າຄືສົມມຸດແບບວ່າເຮົາມາຊ້າຈັ່ງຊີ້ນະເຈົ້າ ທ່ານຜູ້ຊົມ ເຮົາຢາກປີນຂຶ້ນໄປທາງໜ້າເລີຍບາດດຽວນີ້ ອັນນີ້ແອດມິນເຮັດບໍ່ໄດ້ເຈົ້າ. ແຕ່ວ່າມັນສຸດວິໄສແທ້ໆ ຈຳເປັນອີ່ຫຼີນີ້ກໍໜ້າຈະມີເດ້. ແຕ່ວ່າ ອ້າວ ເອົາ ແມ່ນຫຍັງມານີ້ ຄືເກັບເງິນຕົວນີ້. ໄປຜູ້ດຽວເດ້. ໂດຍ ມາຮັບມາສົ່ງ ດຽວນີ້ເພິ່ນໃຫ້ເກັບເບິດເລີຍ. ເທົ່າໃດ? 10 ພັນເຈົ້າ. ບໍ່ລົງກໍເກັບຊັ້ນບໍ? ແມ່ນໆ ມາຮັບມາສົ່ງແມ່ນໄດ້ເກັບເລີຍ ນອກຈາກຄ່າທາງຄືນ. ເອົາລະເຈົ້າ ເຂົ້າມາໃນສະຖານີປີ 2025 ນີ້ເດີ ບໍ່ເປັນແບບເກົ່າເລີຍເດີເຈົ້າ. ຂໍທົບທວນແບບເກົ່າຕື່ມເດີເຈົ້າ. ແບບເກົ່ານີ້ແມ່ນຈະມີພະນັກງານຢູ່ທີ່ປ້ອມເນາະ ແລ້ວກະລົດເຮົາຈະແລ່ນໄປ ແລ້ວເພິ່ນກໍຈະເດມືອອກມາ ແລ້ວກະຄັນວ່າເຮົາບໍ່ເວົ້າອີ່ຫຍັງ ເພິ່ນກະເກັບເງິນນຳເຮົາ ແຕ່ກີ້ແມ່ນ 5,000 ກີບບໍ ປະມານນີ້ແຫຼະ. ແລ້ວຖ້າຫາກວ່າເຮົາໄປສົ່ງຊື່ໆນີ້ນະ ມາຮອດສະຖານີປຶບ ແບບຈັ່ງຊີ້ ມາສົ່ງປັບຈັ່ງຊີ້ນະ ແລ້ວກະຜູ້ໂດຍສານລົງໄປແລ້ວ ເຮົາກະອອກໄປເລີຍຈັ່ງຊີ້ ມັນບໍ່ເສຍເງິນຈັກກີບເນາະເຈົ້າ. ມີກຳນົດນາທີໃຫ້ ແຕ່ວ່າມາຖ້ຽວນີ້ຊິໄວຊິຊ້າຫຍັງກະຢ່າເດີ ໝາຍຄວາມວ່າເກັບເບິດເນາະ. ລາຄາລົດໃຫຍ່ແມ່ນ 10,000 ກີບຕໍ່ຄັນເຈົ້າ 10,000 ກີບຕໍ່ຄັນ. ເຈົ້າຊິເຂົ້າຈັກ 10 ຮອບ 20 ຮອບ 100 ຮອບກະຢ່າ ແມ່ນເກັບເທື່ອລະ 10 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 ເລີຍ. ເອົາ ອັບເດດລ່າສຸດເຈົ້າ ຜູ້ຄົນຫຼາຍເຈົ້າ ທ່ານຜູ້ຊົມ ຜູ້ຄົນຫຼາຍ. ຕອນນີ້ຄົນນີ້ແມ່ນຢູ່ທາງໃນພຸ້ນສ່ວນໃຫຍ່ແລ້ວເຈົ້າ ຢູ່ນອກນີ້ກໍມີແຕ່ແບບວ່າຜູ້ມາສົ່ງ ຄືແອດມິນຈັ່ງຊີ້ລະ. ຄົນຫຼາຍ ຫຼາຍທຸກມື້ ເຕັມ ເຕັມຄັກເຕັມແນ່. ອັນນີ້ເຮົາຈອດ ມັນບໍ່ແມ່ນວ່າບໍ່ອັນນັ້ນເດີເຈົ້າ ບໍ່ແມ່ນວ່າເຮົາຈອດບໍ່ສຸພາບເດ້ ເພາະວ່າເຮົາບໍ່ໄດ້ຈອດດົນເດ້ ຄົນລົງປຶບເຮົາກໍອອກໄປປັບ ຄືກັນກັບເຂົາຈອດຫັ້ນແຫຼະ ແບບຈັ່ງຊີ້ແຫຼະ. ບາງຄົນກໍເຂົ້າຈອດທາງໃນ ແຕ່ທີ່ຈິງແລ້ວນີ້ຄວນຈອດແຕ່ເລນດຽວຫັ້ນ ເລນນີ້ຄວນບໍ່ໃຫ້ລົດຈອດບ່ອນເຮົາຈອດ ບາດນີ້ເຂົາເຈົ້າຈອດໄດ້ເນາະ ເຮົາກໍຈອດ ປະມານນັ້ນນະເຈົ້າ ທ່ານຜູ້ຊົມ. ກໍໝາຍຄວາມວ່າເຂົາເຈົ້າບໍ່ຫ້າມອອກເບື້ອງທາງເລນຂອບນີ້ ທີ່ຈິງມັນກໍຕ້ອງຊິດຂວາໄວ້ຫັ້ນ ມັນຈຶ່ງແມ່ນນະ. ໂອ້ ຍອມຮັບເລີຍເຈົ້າວ່າຄົນຫຼາຍອີ່ຫຼີນີ້ ຄິດວ່າໜ້າຈະບໍ່ດົນນີ້ຄົງຈະໄດ້ທຶນຄືນຢ່າງແນ່ນອນນະເຈົ້າ ທ່ານຜູ້ຊົມ. ເຕັມໆໆທຸກມື້ ມັນບໍ່ແມ່ນຄວາມວ່າເອົາແຕ່ຜູ້ໂດຍສານຢ່າງດຽວໄດ໋ເນາະ ເງິນຈາກຜູ້ໂດຍສານກໍຕ່າງຫາກແຫຼະນະ. ບາດນີ້ຍັງມີເກັບຄ່າສ່ວນເກີນຫຍັງຕ່າງໆອີກເດ້ເຈົ້າ. ເຊັ່ນວ່າຫວ່າງກີ້ນີ້ແຫຼະ ເກັບເງິນ ດຽວນີ້ເລີ່ມເກັບແລ້ວນີ້ນະ ເກັບຄ່າເຂົ້າວ່າຊັ້ນຊະ. ແຕ່ກີ້ນີ້ເຂົ້າມາບໍ່ຮອດ 5 ນາທີ ອີ່ຫຍັງຕ່າງໆຊີ້ ກໍແມ່ນອັນ ບໍ່ໄດ້ເສຍຈັກກີບ ແຕ່ວ່າມາຕອນນີ້ນີ້ ຂໍແຕ່ເຈົ້າເຂົ້າມານະ ແມ່ນເສຍ ລົດໃຫຍ່ນີ້ແມ່ນ 10,000 ກີບ ຄືເຮົາຈ່າຍໄປເມື່ອກີ້ນີ້ 10,000 ກີບ. ກໍບໍ່ຮູ້ວ່າມັນໂອເຄບໍ່ ມັນເໝາະສົມບໍ່ ມັນແຟບໍ່ ຫຼືວ່າແນວໃດເນາະ. ແຕ່ວ່າເພິ່ນເກັບແລ້ວດຽວນີ້ນະ no idea ເລີຍນະ ສຳລັບແອດມິນບອກວ່າ no idea ກັບເລື່ອງນີ້. ແຕ່ວ່າເຂົ້າມາໄດ້ເສຍ ເຂົາເກັບກໍໄດ້ຈ່າຍ ກໍຊິປະມານນັ້ນແຫຼະເນາະ. ຕອນນີ້ຍັງເຊົ້າໆ ຕອນນີ້ນະເຈົ້າ ທ່ານຜູ້ຊົມ ຍັງເຊົ້າໆ. ສົ້າອີ່ຫຼີແຫຼະ. ດຽວແອດມິນຂໍອະນຸຍາດລົງຖ່າຍຮູບປີ 2025 ຈັກບາດໜຶ່ງກ່ອນ. ຈຸດນີ້ແມ່ນຈຸດຢູ່ອ້ອມຂອບເຂດຂອງສະຖານີ, ຢູ່ຕາມແລວຈຸດຈັ່ງຊີ້ນີ້ນະ, ບ່ອນດິນແດນທີ່ມັນເປັນຂອງທາງບໍລິສັດລົດໄຟລາວຈີນນີ້ ກະແມ່ນຈະມີການກໍ່ສ້າງໃຫ້ມັນເກີດເປັນສິ່ງທີ່ເປັນຜົນປະໂຫຍດເດ້ ຕາມແລວເສັ້ນທາງລົດໄຟລາວຈີນມາເບິດນີ້. ໝາຍຄວາມວ່າມັນຈະເປັນການຈະພັດທະນາຂຶ້ນ, ບໍ່ແມ່ນວ່າມີແຕ່ສະຖານີລົດໄຟແບບນີ້ເນາະ, ຈະມີການພັດທະນາຫຼາຍຮູບແບບເກີດຂຶ້ນ. ກະຊິມີໂຮງຫອກໂຮງແຮມອີ່ຫຍັງນີ້ແຫຼະ, ຫ້າງສັບພະສິນຄ້າຕາມມາ. ອີກບໍ່ນານເກີນລໍດອກເຈົ້າທ່ານຜູ້ຊົມ, ເພາະວ່າດຽວນີ້ກະ ເພິ່ນກະບໍ່ແມ່ນຊິປະໃຫ້ດິນໄວ້ວ່າງເປົ່າຊື່ໆເນາະ. ອາກາດເຢັນໆເດີຕອນນີ້ ປີ 2025. ໂອ້ ເຕັມແຕ່ເຊົ້າແຕ່ຄົນນີ້ກະດີເນາະ. ບ່ອນຈອດລົດ ພວກຈອດຄ້າງຄືນນີ້ກະມີເນາະ, ຈອດຄ້າງຄືນນີ້ກະແມ່ນຈະເສຍຄ່າຝາກລົດຕ່າງຫາກ. ສ່ວນວ່າອອກມາເບີດຽວນີ້ກະ ເຂົ້າມາເບີດຽວນີ້ກະເສຍ. ຕອນນີ້ຜູ້ຄົນເຂົ້າໄປໃນສະຖານີຫັ້ນແດ່ນະເຈົ້າທ່ານຜູ້ຊົມ, ເຂົ້າໄປໃນສະຖານີຫັ້ນລໍຖ້າແລ້ວເນາະ. ຕອນນີ້ແມ່ນ 6 ໂມງກັບ 50 ນາທີ. ຄົນຈະເຕັມຢູ່ທາງໃນພຸ້ນແຫຼະ, ເພາະວ່າຜູ້ຄົນນີ້ຄືເຮົານີ້ຈັ່ງຊີ້ແຫຼະ ມາສົ່ງແລ້ວກະກັບຈັ່ງຊີ້ນະເຈົ້າ. ໂອ້ ດີໃຈນຳເພິ່ນວ່າຄົນນີ້ມັນຫຼາຍທຸກມື້ຫັ້ນນະເຈົ້າ, ຄົນຫຼາຍທຸກມື້. ນີ້ແມ່ນຈຸດທີ່ທາງເກັບປີ້ ແຕ່ກີ້ແມ່ນຢູ່ໃນເນາະ ເທົ່າ ຢູ່ໃນ ບໍ່ໄດ້ເກັບປີ້ຊ້ຳນະ ເກັບເງິນນະເຈົ້າທ່ານຜູ້ຊົມ, ມັນບໍ່ແມ່ນເກັບປີ້ນະນະ ເກັບເງິນແລ້ວນີ້ນະ. ໂອ້ ໄດ້ຫຼາຍເດ້ ບໍ່ແມ່ນໜ້ອຍໆເດ້. ລົດໃຫຍ່ຄັນໜຶ່ງ 10 ພັນ 10 ພັນ 10 ພັນ ບັດນີ້ມື້ໜຶ່ງມັນເທົ່າໃດເນາະ. ວັນນອກນີ້ກໍມີຂາຍຂອງກິນ ຂອງກິນ ໂອ້ຍ ມີຫຼາຍຂຶ້ນມາແລ້ວເດ້ ແມ່ ລົດທົວລົດຫຍັງເຕັມ ສະອອນເຂດພາກເໜືອເຮົາ ໂດຍສະເພາະແມ່ນຕາມແລວເສັ້ນທາງລົດໄຟນີ້ນະເຈົ້າ. ຢາກໃຫ້ມີ ຢາກໃຫ້ມັນເກີດຂຶ້ນໄປທາງພາກໃຕ້ແດ່ເດ້. ທາງພາກໃຕ້ນີ້ເຮັດຊິບໍ່ເປືອງຫຼາຍ ເຖິງແມ່ນວ່າກິໂລແມັດມັນໄກກ່ອນກໍຢ່າເຖາະ ແຕ່ວ່າມັນຄົງຊິບໍ່ເປືອງ ເພາະວ່າເລື່ອງການທີ່ເຈາະພູເຈາະຜານີ້ ມັນເປັນຫຍັງທີ່ສິ້ນເປືອງຫຼາຍເດ້. ສຳລັບທາງໃຕ້ນະແມ່ນຊື່ຈັດ ມີແຕ່ທົ່ງພຽງລົງໄປເລີຍ ອາດຈະມີແຕ່ຫ້ວຍນ້ຳລຳທານແດ່ກະຫາກມີເນາະ ປະມານນັ້ນ. ແຕ່ວ່າຈັ່ງໃດກໍບໍ່ເປືອງຫຼາຍເທົ່າກັນກັບໄປພາກເໜືອ. ຄວນໃຫ້ເກີດເນາະເຈົ້າ ຄວນໃຫ້ເກີດ. ອັນລົດໄຟອັນວຽງຈັນທ່າແຂກນີ້ກໍ ໂອ້ ວ່າມາຈັກເທົ່າໃດປີແລ້ວ ຍັງວ່າຊິສ້າງປີນັ້ນປີນີ້ຢູ່ ແຕ່ກໍມິດໄປ. ແຕ່ວ່າກໍບໍ່ແມ່ນວ່າມິດ ຄວາມໝາຍມິດບໍ່ເຮັດ ເຮັດຢູ່. ບາງກີ້ນີ້ຊ່ວງໜຶ່ງກໍໄດ້ຍິນຂ່າວຢູ່ ໂດຍສະເພາະຜູ້ໃຫຍ່ເພິ່ນລົມກັນຫັ້ນແຫຼະ ລົມກ່ຽວກັບເລື່ອງລາວກັບຫວຽດນາມ ກ່ຽວກັບເລື່ອງລົດໄຟຫຍັງຕ່າງໆ. ເລື່ອງເກີດມັນເກີດຢູ່ແລ້ວ ເລື່ອງເກີດ ຕ່າງແຕ່ວ່າມັນປານໃດຫັ້ນນະເຈົ້າທ່ານຜູ້ຊົມ ດົນປານໃດຫັ້ນນະ ປະມານນັ້ນເຈົ້າ. ອັນນີ້ກໍຢາກຝາກເບິ່ງເນາະ. ໂອ້ຍ ໃຈແທ້ນີ້ເອົາເປັນໂຄງການໜຶ່ງເລີຍເນາະ ຄັນມີເງິນ ຄັນບໍ່ມີເງິນກໍໃຫ້ເຮັດ ກໍຫາກເຮັດໄດ້ນະເຈົ້າ ແບບນັ້ນນະ. ເອົາແບບລົດໄຟຄວາມໄວສູງເລີຍ ຈັດເລີຍ ຈວດລົງພຸ້ນນະ ຮອດໃຕ້ເຮົາເລີຍ ໄປຈໍ້ຊາຍແດນກຳປູເຈຍພຸ້ນ ຫຼືວ່າຊິອອກໄປທາງເຂດອັນ ອັດຕະປອກຕະປືພຸ້ນກໍໄດ້ນະ ມັນກໍໄປສອດແຖວທາງອັນກຳປູເຈຍຄືກັນເນາະ ຫວຽດນາມກໍໄປໄດ້. ຄັນຖາມຈັ່ງຊີ້ລະເວົ້າເລື່ອງເງິນເດ້ ຊັ້ນເພິ່ນກໍຊິວ່າອີກເນາະ. ເງິນນີ້ມັນກໍມີຫຼາຍຮູບແບບ ຄືເຮົາວ່ານີ້ນະ ດິນດອນຕອນຫຍ້າ ດິນບ້ານເຮົານີ້ມັນກວ້າງຂວາງ ຄັນປຽບທຽບໃສ່ປະຊາກອນ. ແລ້ວບັດນີ້ ນີ້ຕ້ອງຂໍອະນຸຍາດເວົ້າວ່າມັນເປັນແນວຄວາມຄິດຊື່ໆເດີເຈົ້າເດີ ມຸມສະແດງຄວາມຄິດຄວາມເຫັນຊື່ໆເດີ. ຄວາມຄິດເຮົານີ້ ສົມມຸດວ່າເຮົາບໍ່ມີເນາະ ເຮົາອັນບໍ່ມີທຶນທີ່ຈະໄປເຮັດເສັ້ນທາງລົດໄຟແບບນັ້ນເນາະ ເຮົາໃຫ້ຜູ້ເພິ່ນມີເງິນນີ້ແຫຼະ ຄືຈີນຈັ່ງຊີ້ແຫຼະເນາະ. ແລ້ວເຮົາເດ້ຊັ້ນນະ ຊິໄດ້ຫຍັງ ແລ້ວຈີນຊິໄດ້ຫຍັງ ກໍທຳມະດາ ເຮົາກໍຕ້ອງໄດ້ສ່ວນທີ່ເຮົາຄວນໄດ້ຫັ້ນແຫຼະ ເພາະວ່າການລົງທຶນຂອງຕ່າງປະເທດຢູ່ບ້ານເຮົາ ມັນກໍຕ້ອງມີ ມັນຕ້ອງໄດ້ເສຍຄ່ານັ້ນຄ່ານີ້ ມັນກໍມີຢູ່ຫັ້ນແຫຼະເຈົ້າ. ແລ້ວກໍມັນຄຸ້ມເດ້ ມັນຄຸ້ມນີ້ ມັນກໍບໍ່ໄດ້ໝາຍຄວາມວ່າເວົ້າພຽງແຕ່ແບບວ່າ ມີເສັ້ນທາງລົດໄຟໄປແລ້ວມັນຊິຄຸ້ມ ບໍ່ແມ່ນເດີ. ຫຼັງຈາກທີ່ວ່າມີເສັ້ນທາງລົດໄຟໄປແລ້ວນີ້ ມັນກໍຈະເກີດຂຶ້ນມາຫຼາຍໆຢ່າງ. ໜຶ່ງ ການຂະຫຍາຍຕົວເມືອງນີ້ເຈົ້າທ່ານຜູ້ຊົມ ກ່ຽວກັບເລື່ອງທາງປະຊາຊົນເຮົານີ້ກະຖືວ່າກະໄດ້ເດີນທາງສະດວກສະບາຍ ມັນມີໂອກາດໃໝ່ໆຂຶ້ນມານະເຈົ້າ ໃນການພັດທະນາ. ສະນັ້ນ ທີ່ຈິງແລ້ວນີ້ ມັນກະມີວິທີຢູ່ເນາະເຈົ້າທ່ານຜູ້ຊົມ ແບບວ່າວິທີທີ່ຈະຮ່ວມນຳກັນນີ້ນະ ບໍ່ຢາກກູ້ຢືມເງິນຫຼາຍ ກະບໍ່ກູ້ ຄືເຮົາເວົ້າແຫຼະ ເພິ່ນເຮັດໄປ ສຳປະທານໄປ. ປະເທດທີ່ເຂົາເຈົ້າພັດທະນາ ເອົາງ່າຍໆຊະ ຄືຮົງກົງຈັ່ງຊີ້ເຈົ້າ ຮົງກົງຈັ່ງຊີ້ ໂອ້ ທາງນີ້ເພຫຼາຍເດີເຈົ້າ ຄືຮົງກົງຈັ່ງຊີ້ນະ ອັງກິດກໍປົກຄອງເຂົາຈັກເທົ່າໃດປີ ແບບພັດທະນາບໍ່ ຈະເລີນບໍ່? ເກາະຊື່ໆນະ ເກາະຮົງກົງນະ ເຮົານີ້ມັນເປັນລັກສະນະແບບປະເທດເລີຍເນາະ ພື້ນແຜ່ນດິນກວ້າງຂວາງ. ອັນນັ້ນມຸມມອງຄວາມຄິດເນາະ ຜິດພາດໄປໃນການໃດກໍຂໍອະໄພ ຕາມໃຈເຮົາ ຢາກໃຫ້ມັນເກີດຂຶ້ນລົງໄປພາກໃຕ້ນຳ. ເຫັນວ່າໄປພາກເໜືອຈັ່ງຊີ້ ມັນເປັນທາງທີ່ສະດວກສະບາຍແຫຼະເນາະ ຜູ້ຄົນນິຍົມ ປະຢັດ ແລ້ວກະໄວຈັ່ງຊີ້ນະ ມັນກໍຄຸ້ມຄ່ານະເຈົ້າ ມັນຄຸ້ມຄ່ານະ. ນີ້ແຫຼະ ແຕ່ວ່າຢາກໃຫ້ເຮັດນີ້ນະ ເສັ້ນທາງໂຕນີ້ນີ້ ເຂົ້າໄປນີ້ນະ ໃບໜ້າໃບຕາແທ້ໆລະນີ້ນະ. ເອົາລະ ທ່ານຜູ້ຊົມ ຂອບຄຸນຂອບໃຈສຳລັບການຕິດຕາມຮັບຊົມ ສະບາຍດີ.